ມື້ນີ້ກໍຢູ່ທີ່ວັດບ້ານໜອງລຳຈັນເດີພີ່ນ້ອງ. ຢູ່ກັບສາວໝຽນ ແລ້ວກໍບ່າວແອນ້ອຍ. ມື້ນີ້ກໍຖືໂອກາດພາກັນມາເຮັດບຸນເຮັດທານ ໄຫວ້ພະ ໃຫ້ອາຫານປາເນາະພີ່ນ້ອງ. ຢູ່ໃນວັດນີ້ງາມແຮງຫຼາຍພີ່ນ້ອງ, ມັນເປັນທຳມະຊາດດີອະພີ່ນ້ອງ. ດອກໄມ້ດອກໄມ້ ຫຍ້າຂຽວຂະຈີ ງາມອີ່ຫຼີເດ້. ວັດນີ້ກໍປະມານ 500-600 ປີແລ້ວມັ້ງ ຄັນບໍ່ກວ່າເນາະ. ສວຍງາມ. ຖ້າຜູ້ໃດບໍ່ເຄີຍມານີ້ ມາເບິ່ງເດີ ວັດບ້ານໜອງລຳຈັນ ວັດຫໍໄຕປິດົກເດີພີ່ນ້ອງ. ຜູ້ໃດບໍ່ເຄີຍມາກໍໃຫ້ມາເບິ່ງເດີ ງາມແຮງເລີຍຂ້າງໃນ ມັນເປັນທຳມະຊາດດີພີ່ນ້ອງ. ຍ່າງເຂົ້າມາຂ້າງໃນກໍຊິເຫັນເພິ່ນຂຽນປ້າຍບອກວ່າ ຮອດແລ້ວ ວັດຫໍໄຕປິດົກ ວ່າຊັ້ນເນາະ. ຫຼັງຈາກໄຫວ້ພະແລ້ວຮຽບຮ້ອຍເນາະພີ່ນ້ອງ, ຕອນນີ້ພາກັນໄປຊື້ຫົວອາຫານປາເນາະ, ຖົງໜຶ່ງ 10,000 ກີບ ເພື່ອໄປໃຫ້ປາເນາະພີ່ນ້ອງ. ຕອນໄຫວ້ພະບ່າວແອນ້ອຍກໍບໍ່ໄດ້ຖ່າຍເນາະພີ່ນ້ອງ. ເພິ່ນຊິເຮັດຂົວຂ້າມໜອງນ້ຳນະພີ່ນ້ອງ. ໝ່ອງນີ້ກໍຊິມີປາຫຼາຍໆ ເປັນປາປາກຫຼາຍໆ ພີ່ນ້ອງ, ປາປາກ ປາດຸກ. ເບື້ອງຂວາມືນີ້ກໍຊິເປັນຫໍໄຕປິດົກເກົ່າເນາະພີ່ນ້ອງ, ຕັ້ງແຕ່ເພິ່ນສ້າງວັດພຸ້ນແຫຼະພີ່ນ້ອງ, ຕັ້ງແຕ່ໂບຮຳໂບຮານພຸ້ນແຫຼະເນາະ. ຂ້າງຊ້າຍມືຫຼັງນີ້ກໍຊິເປັນຫໍໄຕປິດົກເນາະພີ່ນ້ອງ, ຄືກັນເນາະ ແຕ່ເປັນຫຼັງໃໝ່ເດ້ພີ່ນ້ອງ. ຂວາມືນີ້ເພິ່ນຊິສ້າງໂດຍໄມ້ເນາະ, ເປັນຫຼັງເກົ່າແຕ່ໂບຮານທັງໝົດ. ຕອນນີ້ສາວໝຽນກໍກຳລັງໃຫ້ອາຫານປາເນາະພີ່ນ້ອງ, ປາປາກຫຼາຍແຮງອີ່ຫຼີເດ້. ປາດຸກກໍມີບໍ່ຫຼາຍ ແຕ່ປາປາກຫຼາຍແຮງ. ງ່າຍດີນະ ທຳແຜ່ນໆ ມັນກໍ ເປັນລຸ້ນລູກມັນ. ລຸ້ນນ້ອຍ. ຕົວໃຫຍ່. ຫຼັງຈາກໃຫ້ອາຫານປາຮຽບຮ້ອຍເນາະພີ່ນ້ອງ, ກໍພາກັນຍ່າງໄຕ່ຂົວມາເບື້ອງນີ້ເນາະ, ມາໄຫວ້ພະໃຫຍ່. ໄຫວ້ພະໃຫຍ່ຮຽບຮ້ອຍພີ່ນ້ອງ, ບາດນີ້ກໍຊິພາກັນເມືອເນາະ, ແລ້ວກໍຊິໄປແວ່ດົງລີງ ໃຫ້ອາຫານລີງກ່ອນ ຈັ່ງຊິເມືອບ້ານເນາະພີ່ນ້ອງ. ຕອນນີ້ສາວໝຽນກໍກຳລັງໃຫ້ອາຫານລີງເນາະພີ່ນ້ອງ, ຢູ່ບ້ານດົງເມືອງ ຫຼືວ່າດົງລີງເນາະພີ່ນ້ອງ. ຫຼາຍແຮງເລີຍພີ່ນ້ອງ ລີງ ປາດໂທ້ ໃຫຍ່ໆ ພຸ້ນ ປາດໂທ້. ກັບຮອດບ້ານຮອດເຮືອນແລ້ວກໍຂາຍນ້ຳແຂງໃສຄືເກົ່າ ພີ່ນ້ອງເອີຍ.